ປູກແຄ່ນີ້ເນາະ. ເອົາ ໃຫ້ຕົວນີ້ດີກວ່າເກົ່າເດີ ພາຍເສັ້ນນີ້ກໍຂໍໃຫ້ທັງເອື້ອຍຮັ່ງ ໃຫ້ທັງເອື້ອຍມີ ບາດນີ້ເນາະ ໃຫ້ເຈົ້າເປັນເສດຖີ ກໍເຮັດງານເປັນເຈົ້າ ບາດນີ້ ໃຫ້ເຈົ້າເປັນຜູ້ເຖົ້າຕໍ່ໄປ ກໍສອນລູກສອນຫຼານຕົວນີ້ຕໍ່ໄປເດີເອື້ອຍເດີ ໃຫ້ເຈົ້າຢູ່ດີມີແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຫຼັບໃຫ້ໄດ້ໝື່ນ ນອນຕື່ນໃຫ້ໄດ້ແສນ ເຈົ້າໄດ້ຂັບລົດໄປໃດກໍຂໍໃຫ້ຕະຫຼອດປອດໄພເດີເດີ ໄປທາງໃດກໍເຂົ້າປ່າເຂົ້າດົງກໍຂໍໃຫ້ຈອດປອດເທີງເດີ ສາທຸ. ເອື້ອຍເພິ່ນ ໜຶ່ງ ສອງ ສາມ ຢ່າຫົກ ຕົກໄປນຳປ່ານຳດົງເນາະ ຮ້າຍຕົວນີ້ ດີກໍກວດເຂົ້າ ຮ້າຍກໍໃຫ້ຫຼັງໜີ ດີກໍໃຫ້ຫຼັງເຂົ້າ ຕົວນີ້ຕໍ່ໄປເດີ ທາງສາວແພນ ເຈົ້າຢູ່ດີມີແຮງບາດນີ້ ຈະເປັນເສົາຫຼັກໃນເຮືອນແລ້ວບາດນີ້ເນາະ ເບິ່ງນ້ອງເບິ່ງນຸ່ງເນາະ ເບິ່ງແມ່ພໍ່ເບິ່ງແມ່ໄດ້ ຕົວນີ້ຕໍ່ໄປເນາະ ນ້ອງແພນເພິ່ນກໍໄດ້ ພີ່ນ້ອງເອີຍ ເຮືອນໃໝ່ນີ້ກໍຂໍໃຫ້ຄ້ຳໃຫ້ຄູນ ແລະ ໃຫ້ລ່ຳໃຫ້ລວຍກວ່າເກົ່າ ຕົວນີ້ຕໍ່ໄປເດີ ສາທຸ. ເອົາເນາະ ພີ່ນ້ອງ ເປີດພາບມາມື້ນີ້ກໍຢູ່ທີ່ບ້ານນ້ອງແພນວ່າຊັ້ນຊະ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ຄົນເນາະ ພີ່ນ້ອງ ບໍ່ວ່າຊິຢູ່ໃກ້ ຫຼື ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເອີຍ ກໍມາຮອດຈອດເຖິງເນາະ ເຮືອນຊານນ້ອງແພນວ່າຊັ້ນຊະເນາະ. ຕອນນີ້ກໍເປັນເວລາຢູ່ 7 ໂມງ ພີ່ນ້ອງເນາະ ກໍຄືເພິ່ນນັດເພິ່ນໝາຍຫັ້ນແຫຼະ 7 ໂມງຂຶ້ນເພິ່ນວ່າເນາະ. ແຕ່ຕອນນີ້ກໍເຂົ້າມາຮອດຈອດເຖິງແລ້ວ ເຮືອນຊານເພິ່ນ ກໍບໍ່ຮູ້ວ່າເພິ່ນເສັດພິທີຫຼືຍັງເນາະ. ຕອນນີ້ກໍຫາກໍມາຮອດວ່າຊັ້ນຊະ ພີ່ນ້ອງເອີຍເນາະ. ຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ ບໍ່ສະບາຍເນາະ ແຕ່ສາມສີ່ມື້ແລ້ວ ພີ່ນ້ອງເອີຍ. ແຕ່ວ່າມື້ຄືນນີ້ໜັກ ພີ່ນ້ອງເອີຍ ປາກຈົນບໍ່ຢາກໄດ້ເນາະ ເຈັບຄໍ ປວດເບິດກະຕິກະໂຕ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ເຂົ້າໄປຫາທາງນ້ອງແພນເພິ່ນກັນເລີຍເນາະ ພີ່ນ້ອງເນາະ. ໄປ ອໍ ພີ່ນ້ອງເອີຍ ບັນຍາກາດມື້ນີ້ເນາະ ອາກາດເຢັນໆຈັກໜ້ອຍ ພີ່ນ້ອງເອີຍ. ນີ້ແຫຼະ ຊາວບ້ານເພິ່ນກໍໄດ້ເນາະ ຍາດຕິພີ່ນ້ອງເພິ່ນວ່າຊັ້ນຊະເນາະ. ແລ້ວກໍມີ ໂອ້ ສາວມອນກໍມາຕົວະນີ້ເນາະ. ເອົ້າ ສະບາຍດີເດີ ສາວມອນເດີ. ມາແຕ່ເຊົ້າພຸ້ນບໍ່? ໂດຍ ມາແຕ່ເຊົ້າ. ນອນພີ້ບໍ່ມື້ຄືນນີ້ ຫຼືວ່ານອນບ້ານພຸ້ນ? ໂດຍ ນອນຢູ່ພຸ້ນແຫຼະ. ອໍ ມາກັບໃຜຊະ? ມາຜູ້ດຽວ. ມາຜູ້ດຽວ. ອໍ ຂີ່ລົດຈັກມາບໍ່? ອໍ ໂຕ ພີ່ນ້ອງເອີຍ ມາຜູ້ດຽວລາວກໍໄດ້ເນາະ. ຍັງທັນໄດ້ຂຶ້ນຕິບໍ່? ຍັງ. ໂອ້ ໂດຍ ໂດຍ ໂດຍ. ຕອນນີ້ກໍມາຮອດຈອດເຖິງ ພີ່ນ້ອງເອີຍເນາະ. ໂອ້ ຕົ້ນກ້ວຍ ຕົ້ນອ້ອຍເນາະ ພີ່ນ້ອງ ໃບຄູນ. ໂດຍ ໂດຍ. ທາງຍາດຕິພີ່ນ້ອງເພິ່ນກໍມາ ພີ່ນ້ອງເນາະ. ໃຜຊິຢູ່ເຮືອນເຈົ້າ? ແມ່ບໍ່? ແມ່ໄປຢູ່ພຸ້ນນຳບໍ່? ໂດຍ ຢູ່. ມື້ນີ້ມາກັບລູກເນາະ. ສະບາຍດີລະ. ສະບາຍດີ. ວ້າຍ ຄາບຢາກຈອກ. ພຽງວ່ານ້ອງເພິ່ນຊື່ຫຍັງກໍລືມ. ນ້ອງ ສາວພອນ. ສາວພອນເນາະ ຈົນລືມບໍ່ນ້ອງກໍໄດ້ ບໍ່ໄດ້ເຫັນໜ້າເພິ່ນຫຼາຍມື້ຫຼາຍເດືອນ. ໂດຍ ໂດຍ. ເອົາຊະ ດຽວໃຫ້ທາງເຈົ້າໄປເບິ່ງວຽກເບິ່ງງານເພິ່ນເນາະ ຈັກເຮັດຫຍັງແລ້ວ ຕອນນີ້ກໍໄດ້ ພາເຂົ້າພານ້ຳເພິ່ນແຕ່ງແລ້ວຫຼືບໍ່? ຍັງບໍ່? ໂອເຄ ໂອເຄຊະ. ຮະ? ຍັງເຂົາຜູກແຂນ. ໂອ້ ຜູກແຂນເນາະ ຕອນນີ້ຍັງຜູກແຂນຢູ່ວ່າຊັ້ນຊະເນາະ. ໂດຍ ໂດຍ ໂອເຄ ໂອເຄ. ເອົາ ມາເບິ່ງທາງນີ້ບາດ ເປັນຫຍັງເດ້? ສະບາຍດີເດີ. ໂດຍ ສະບາຍດີ. ສະບາຍດີອາຈານ ແລ້ວກໍທາງບ່າວໄລເນາະ. ໂດຍ. ຢູ່ເທິງເປັນພາຂວັນບໍ່? ເຮັດພາຂວັນ. ຢູ່ເທິງເຮັດພາຂວັນ. ໂອ້ ເມນູຫຍັງເດ້ມື້ນີ້? ຕົ້ມປຸ້ນບໍ່? ຕົ້ມຫຍັງອັນນີ້ນ້ອງແພນ? ຕົ້ມປານິນ. ຕົ້ມປານິນ. ຫົວມັນ. ໂອ້ ນ້ຳເຂົ້າປຸ້ນ. ນ້ຳເຂົ້າປຸ້ນບໍ່? ເຂົ້າປຸ້ນແບບ ຊິມບໍ່? ແມ່ນສັນ ເບິ່ງ ເບິ່ງ. ໂອ້ ລະປາ ໃສ່ຊີ້ນປາຕິ. ໃສ່ຊີ້ນປາບໍ່ນີ້ນະ? ຊີ້ນປາ. ຂຶ້ນໄປເບິ່ງເທິງເຮືອນກ່ອນເດີ. ໄປເບິ່ງເຮືອນບໍ່? ເພິ່ນເຮັດຫຍັງຢູ່ເທິງເຮືອນ ຜູກແຂນແລ້ວບໍ່? ມີແຕ່ເພິ່ນຊິລົງມາແລ້ວ ເພິ່ນຊິລົງມາແລ້ວ. ເອົ້າ ໂອ້ ເພິ່ນຊິລົງມານີ້ບໍ່? ແລ້ວຮອດເວລາກໍແມ່ນນັ້ນແລ້ວແຫຼະ. ຮອດເວລາເຈົ້າແລ້ວກໍ ຕັດແຫ່ບໍ່? ອໍ ຮອດເລີກງານຍາມດີເຈົ້າກໍແມ່ນແຫ່ແລ້ວແຫຼະ. ຢູ່ເທິງຜູກແຂນບໍ່ນ້ອງ? ອໍ ຜູກແຂນເນາະ. ດຽວໂທຖາມເພິ່ນກ່ອນ. ສັ່ນບໍ່? ເອົາ ຍ້າຍໃໝ່ກໍໄດ້ ດຶງອອກມາ ດຶງອອກມາໃໝ່. ໂອ້ ໂຕ ທາງເອື້ອຍເພິ່ນ ສະບາຍດີເດີ. ອ້ ບໍ່ໃສ່ເກີບບໍ່? ຟ້າວແຮງແທ້ບໍ່? ອ່ະ ພີ່ນ້ອງເອີຍ ບາດນີ້ກໍຊິຂຶ້ນໄປເບິ່ງບັນຍາກາດຂ້າງເທິງກ່ອນເນາະ ວ່າເປັນຈັ່ງໃດພີ່ນ້ອງເອີຍ. ນີ້ແຫຼະ ໂອ້ໂຕ ສະບາຍດີ ສະບາຍດີ. ໂອ້ໂຕ ບັນຍາກາດຂ້າງເທິງຄືຊິງ່າຍແທ້ນີ້. ໂອ້ ນີ້ພີ່ນ້ອງເອີຍ ໂອ້ໂຕ ວ່າພາຂວັນ ມີໄກ່ ມີໄຂ່ ມີນ້ຳຫວານ ມີໝາກພ້າວ ມີກ້ວຍເນາະ ພີ່ນ້ອງເອີຍ. ໄປ ລົງກ່ອນເດີ ໃຫ້ຊຸມເຈົ້າ ບ່າວຍາວກຳລັງເດີນທາງມາຢູ່. ແມ່ນບໍ່? ບ່າວຍາວ ກຳລັງເດີນທາງບໍ່? ກຳລັງໄປເອົາກັບເຂົ້າ ບໍ່ປັກແຕ່ບັນໄດນີ້ແຫຼະ. ແມ່ນ ສັ່ນແຮງອີ່ຫຼີພີ່ນ້ອງ. ໂອ້ຍ ລອງເດີຈານເດີ ສະໄລເດີບໍ່? ນີ້ຄືສະໄລເດີເນາະ. ເລ່ນສະໄລເດີລົງເລີຍໄດ້ນີ້ນະ. ໄດ້ເລືອດພີ່ນ້ອງ. ສະໄລເດີ. ອໍ ໂຕ ເຢັນຄັກ ມື້ນີ້ເນາະ ອາກາດໜາວແລ້ວມື້ນີ້. ມື້ນີ້ນ້ອງແພນເປີດແອແຮງເລີຍມື້ນີ້ເນາະ. ມື້ນີ້ກັບມື້ວານນີ້ໜາວພີ່ນ້ອງເອີຍ. ມື້ນີ້ເຢັນເນາະ. ເຢັນກັບໜາວບໍ່ຄືກັນຕິເນາະ. ຮະ? ບໍ່ຄືກັນບໍ່ ເຢັນກັບໜາວ? ຈັ່ງວ່າ ຈັ່ງວ່າ ຖາມບໍ່ລະ ກໍມັງຄືກັນບໍ່? ໂດຍ. ອ່ະ ເນາະພີ່ນ້ອງ ຕອນນີ້ກໍລໍການແຫ່ ແລ້ວກໍທາງບ່າວຍາວເພິ່ນມາກ່ອນພີ່ນ້ອງເນາະ. ທາງທີມງານພີ່ນ້ອງວ່າຊັ້ນຊະ ກໍຕ້ອງໂຮມກັນກ່ອນພີ່ນ້ອງເນາະ. ນີ້ຄືບັນຍາກາດຂ້າງລ່າງເນາະພີ່ນ້ອງເນາະ. ພໍ່ແມ່ພີ່ນ້ອງ ຫຼືວ່າຍາດຕິພີ່ນ້ອງຊາວບ້ານນັ້ນແຫຼະພີ່ນ້ອງເນາະ ມາຕ້ອມມາໂຮມ ມາຮ່ວມພາ ມາຮ່ວມກັນຂຶ້ນເຮືອນໃໝ່ຫັ້ນແຫຼະພີ່ນ້ອງເນາະ. ໂອ້ ລົດລຸ້ນນີ້ກໍມີບໍ່ເນາະ ຮອນດ້າວ່າຊັ້ນ ຄັກແທ້. ນີ້ກໍມີໂຕະຕັ່ງເນາະພີ່ນ້ອງ ໂຕະຕັ່ງທີ່ເພິ່ນຕຽມງານໄວ້ນີ້ແຫຼະ. ອ່ະ ພີ່ນ້ອງເອີຍ ລົງມາຂ້າງລ່າງກໍມາພູດມາຄຸຍກັບສາວມອນຕໍ່ພີ່ນ້ອງເນາະ. ສາວມອນ ອັນ ອ້າຍເຈົ້າໄປໃສ? ຢູ່ເຮືອນໃສ? ໂອ້ ຢູ່ທາງພຸ້ນບໍ່? ບ່ອນຈະປຸກໃໝ່ບໍ່? ອໍ ລາວບໍ່ໄດ້ໄປໃສບໍ່? ລາວໄປເຮັດວຽກຄື ລາວຢູ່ເຮືອນມື້ນີ້ກະດອງຢູ່ບ້ານ. ດອງ ດອງຢູ່ບ້ານ. ໂດຍ. ລາວກໍໄປບໍ່? ໂດຍ ໄປແຫຼະ. ອໍ ໄປກັນ ແຕ່ວ່າເຈົ້າຫາບໍ່ໄດ້ໄປດອງເນາະ ເຈົ້າມາພີ້ບໍ່? ໂດຍ ມາພີ້ແຫຼະ. ອໍ ນ້ອງແພນເພິ່ນໄປຫາບໍ່? ໂດຍ ໄປຫາ ລາວໄປບອກຢູ່ເຮືອນຢູ່ບ້ານນັ້ນແຫຼະ. ມື້ແລງນອນໃສມື້ແລງ? ກໍນອນໄປພຸ້ນແຫຼະ ເມືອພຸ້ນ. ໂດຍ ເມືອ ໄປຢູ່ພຸ້ນແລ້ວ ຢູ່ເຮືອນຢູ່ພຸ້ນ. ໄປໄດ້ມ້າງແລ້ວບໍ່ເຮືອນ? ຍັງ ບໍ່ມີເງິນມ້າງ. ເອົ້າ ມ້າງກໍໃຊ້ເງິນບໍ່? ຈ້າງເພິ່ນບໍ່? ໂດຍ ຈ້າງລະອີແຕນນີ້ແຫຼະ ກໍບໍ່ມີເງິນ. ອໍ ຍັງເຮົາບໍ່ມີເງິນ. ໂດຍ ແກ່ ຈ້າງແກ່ໄປເນາະ. ໂດຍ. ສົມມຸດມ້າງແລ້ວກໍເອົາໄມ້ຂົນໄປພຸ້ນບໍ່? ໂດຍ ໄປພຸ້ນໝົດແຫຼະ. ອໍ ເຂົ້າໃຈແລ້ວ ເຂົ້າໃຈແລ້ວ. ໄມ້ຍັງດີຢູ່ເດ້ເນາະ. ໂດຍ ຍັງດີ ຍັງມີຫຼາຍ ມີຫຼາຍ. ແມ່ນກໍມາຫຍ້າບໍ່ ຫຼືສັງກະສີ? ໂດຍ. ຫຍ້າຫຼືສັງກະສີ? ໂດຍ ມ້າງໝົດແຫຼະ ມ້າງໄປພຸ້ນ ໄປເຮັດໂຄະໄກ່ນີ້ແຫຼະ ມ້າງ. ມັນເປັນຫຍ້າບໍ່ ຫຼືສັງກະສີ ຫຼັງຄາເຈົ້າ? ສັງກະສີນີ້ແຫຼະ. ສັງກະສີບໍ່? ເປັນສັງກະສີ. ຂະໜາດດິນກໍເປັນດິນເພິ່ນນະ. ໂດຍ ດິນເພິ່ນ ເພິ່ນເອົາເງິນມ້າງແຫຼະ. ຍັງເຮົາບໍ່ມີເງິນມ້າງ ຍັງເຮົາຄາທາງໄຮ່ຍັງບໍ່ໄດ້ແລ້ວ. ແຕ່ວ່າມ້າງໄປແລ້ວ ເຈົ້າຊິໄປເຮັດຫຍັງໃໝ່? ມ້າງໝົດກໍເຮັດໂຄະໄກ່ແຫຼະ. ອໍ ໄປເຮັດໂຄະໄກ່. ໂດຍ. ໂອເຄ ໂອເຄ ເຮັດໂຄະໄກ່ ໄກ່ມີແລ້ວບໍ່ຢູ່ເຮືອນ? ບໍ່ມີແລ້ວ ກໍຂໍໄປລ້ຽງໄກ່ເຂົາແລ້ວ. ອໍ ເອົາໄປລ້ຽງ. ໂດຍ. ເອົ້າ ອັນສາວມອນນອນຢູ່ພີ້? ໂດຍ ຢູ່ພຸ້ນໝົດແຫຼະ. ຢູ່ບໍ່ໄດ້ນອນບໍ່? ບໍ່ ນອນຢູ່ພຸ້ນແຫຼະ ໄປຢູ່ເຮືອນຢູ່ພຸ້ນ. ນອນຢູ່ພຸ້ນ. ໂດຍ. ຫຼັງນີ້ມ້າງແລ້ວບໍ່? ຍັງບໍ່ໄດ້ມ້າງ. ໃຜຊິຢູ່? ອໍ ບໍ່ມີຄົນຢູ່ແລ້ວ. ຢູ່ແລ້ວ. ໂດຍ. ຊິໄປຂີ້ໂກຂີ້ກຽມໃຫ້ຢູ່. ຊິໄປຂີ້ໂກຂີ້ກຽມ. ໂດຍ. ຄືບໍ່ມ້າງເອົາຜ້າກັນສາດເກັບໄວ້ຊະ? ເຮົາຍັງບໍ່ໄດ້ມ້າງ ບໍ່ມີເງິນມ້າງ. ບໍ່ມີເງິນມ້າງ ມ້າງເອງແລ້ວ. ກິນມ້າງເອງກໍຮູ້ແລ້ວ ມ້າງເອງບໍ່ຢາກ ຂຶ້ນໄປພຸ້ນຫັ້ນແຫຼະ ບໍ່ມີລົດແກ່ແຫຼະ ມ້າງກໍຮູ້ແຫຼະມ້າງ. ລາວບໍ່ມີລົດແກ່ໄປ. ໂດຍ ບໍ່ມີລົດແກ່. ຖ້າມ້າງລົງກໍອາດຊິປວກກິນ. ປະແລ້ວ. ປະຫັ້ນແຫຼະ. ປະແຫຼະ ເຂົາຮ້າຍແຫຼະ ດິນເຂົາ ເຂົາເຮັດຫ້ອງນ້ຳຫ້ອງໃນແຫຼະ. ໂດຍ ເຂົາຮ້າຍແຫຼະ ເຂົາຍັງມ້າງແລ້ວ ເຮົາ ຢາກໃຫ້ເຂົາ ຍັງໃຫ້ມ້າງຢູ່ເນາະ. ໂດຍ ຍັງເຮົາ ຍັງຄາວຽກ ຍັງທາງໄຮ່ແຫຼະ. ຍັງທາງໄຮ່. ໂດຍ. ທີດຽວວ່າໄດ້ເຮືອນໃໝ່ ຍັງນອນຢູ່ເຮືອນຮ້າງຢູ່? ບໍ່ ນອນພຸ້ນແຫຼະ. ມີແຕ່ວ່າ ຍັງແຕ່ມ້າງນີ້ແຫຼະ. ນອນຢູ່ພີ້ແລ້ວໄປມ້າງເຮືອນໃໝ່ແລ້ວ ຢູ່ເຮືອນເກົ່າຄືເກົ່າ. ບໍ່ ໄປພຸ້ນແຫຼະ. ໄກຢູ່. ໂດຍ ນອນພຸ້ນແຫຼະ. ເອີ້ນວ່າຍັງມາຢູ່ພີ້ຢູ່. ບໍ່. ມາສະແດງຄວາມຍິນດີກັບນ້ອງແພນເພິ່ນເນາະ. ໂດຍ ໄປຢູ່ພຸ້ນແລ້ວ. ໂດຍ ເຈົ້າຍ່າງມາບໍ່? ໂດຍ ຂີ່ລົດເຂົາ. ຂີ່ລົດ. ໂດຍ. ດຽວຂີ່ເກີບມາບໍ່ໄດ້ ຂີ່ເກີບມາບໍ່ໄດ້. ຂີ່ເກີບ. ຂີ່ເກີບ. ຂີ່ລົດນະເນາະ. ໂດຍ ຂີ່ລົດ. ຂີ່ເກີບເນາະ. ຈັກໂມງເດ້ເພິ່ນຊິມາເນາະ? ລໍຖ້າຢູ່ພີ່ນ້ອງ ຕອນນີ້ກໍໄດ້ເນາະ ລໍ ຢູ່ພີ່ນ້ອງ. ໄດ້ເລີກໄດ້ຍາມແລ້ວບໍ່? ບາດນີ້ກໍເຖິງເວລາແຫ່ແລ້ວພີ່ນ້ອງເອີຍ ບາດນີ້ເນາະ ທາງທີມງານເຮົາມາແລ້ວຮຽບຮ້ອຍ ບາດນີ້ເນາະ ທາງບ່າວຍາວກໍມາແລ້ວ ແຫ່ບາດນີ້ພີ່ນ້ອງເອີຍ ແລ່ນຮອບເລີຍບາດນີ້ເນາະ. ໂອ້ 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 ສະບາຍດີ ສະບາຍດີ. ທາງມາຮອດເນາະ. ເຄີຍມາແລ້ວບໍ່? ເອົ້າ ບໍ່ແມ່ນເດ້ນີ້ເນາະ. ບໍ່ແມ່ນເດ້ເນາະ. ເອີ ບໍ່ແມ່ນ ຄົນເລື່ອງລະ. ເວົ້າໄດ້ເລີຍອາຈານເນາະ. ສະບາຍດີເດີ. ໂອ້ຍເນາະ. ມາແລ້ວ ເອົາ ຊັ້ນແລ້ວກໍ ໂອ້ ລົດ ເດີ ເດີ ເຂົ້າມາ ເຂົ້າມາ ເຂົ້າມານຳກັນເດີ. ເຊັດລົດບາດນີ້ເນາະ ລົດ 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 ລົດບາດນີ້. ເດີ ມາເດີ. ແຫ່ເນາະ ເອົາໄວ້ບາດນີ້ເນາະ. ສອງຮອບ. ເຕັ້ນເນາະ ເຕັ້ນແລ້ວ ເຕັ້ນມາແລ້ວ ນ້ຳກໍຢ່າສາດມາທາງນີ້ຫຼາຍເດີ ໜາວ ໜາວ ໜາວ. ໜາວເນາະ ດີແລ້ວ ມັນບໍ່ຮ້ອນເນາະ. ຮູ້ຈັກບໍ່? ຮອບທີສາມບໍ່? ອັນນີ້ ເອົາວົນໄປຮອດພຸ້ນຮອບສອງບາດນີ້. ບໍ່ຫຼາຍປານໃດເນາະ. ໃຫ້ຂຶ້ນນະບໍ່? ດັງໆດີກວ່າ ຂອງໝໍຮອບແລ້ວນີ້ ຮອບແລ້ວ. ມາເລີຍ ມາເລີຍ. ເບິດແລ້ວ ເບິດແລ້ວ. ບໍ່ແຫ່ນຳບໍ່? ມີແຕ່ແມ່ໝໍເວົ້າ ພໍ່ໝໍບໍ່ເວົ້າວ່າຊັ້ນ. ໜາວບໍ່? ໂອ້ໂຫ ຝົນຕົກ ຝົນຕົກ. ສາມຮອບ. ເອົາ ພີ່ນ້ອງເອີຍ ບາດນີ້ກໍຄົບຮອບແລ້ວເນາະ. ບໍ່ໄດ້ຖາມບໍ່ ເຈົ້າມາຫຍັງບໍ່? ບໍ່ມີບໍ່? ບໍ່ຄືກັນ. ເຮີ້ຍ ຄົນໄດ້ຖາມນະ ໃຜຊິຖາມນະ? ແຮ່ງຊື່ ມາໄປຖາມມັນ ລອງໄປ ລອງໄປ ໄປ ໄປບ່າວບຸນ ໄປນັ່ງຢູ່ ມາ ມາ ລອງໄປ ເອີ ວ່າ ມີແຕ່ຂຶ້ນໄປເລີຍ ຂຶ້ນເລີຍ ຂຶ້ນເລີຍ. ອັນ ມັນແຕ່ລະເຮືອນ ແຕ່ລະອັນບໍ່ຄືກັນ ບໍ່ຄືກັນເນາະ ບໍ່ຄືກັນ ບໍ່ຄືກັນ. ເອົາແຕ່ຜູ້ເພິ່ນຖື ແມ່ນ ໆ ໃສອັນໄປຕັດຫຼີກທາງເພິ່ນແດ່ນະ ທາງນັ້ນ ເອີ ໂອ້ຍ ເນາະ ຢືນມັນປຽກຢູ່ ດີກ່ອນ ດີກ່ອນ ເຊີນ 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 ເຊີນເລີຍ ເຊີນເລີຍ ເຊີນເລີຍ. ຫ້ອງເປັນເຮມັນຢຸດໄວ້ຢູ່ ທາງນີ້ກໍກັ້ນໄວ້ຢູ່ ກັ້ນໄວ້ຢູ່ ປານນັ້ນ ເອີ ຫຍັງ ເພິ່ນເຮັດຫຍັງ ອັນ ເອົາປ້າຍມາຂຶ້ນໄວ້ເດ້ ກັ້ນປະຕູເງິນປະຕູທອງບໍ່ ປະຕູທອງເດ້ ບໍ່ແມ່ນເດ້ເນາະ ໂອ້ຍ ມີຕູ້ເທົ່າໃດ ໄປພຸ້ນແລ້ວ ໄປເທິງພຸ້ນແລ້ວ ໄປໃສລະ ໄປເທິງເລີຍ ເນາະ ຊິບໍ່ມ່ວນຢູ່ນີ້ບໍ່ເຮີ້ຍ ໄປຂຶ້ນເບິ່ງຢູ່ເທິງນຳກັນເນາະວ່າ ເປັນຈັ່ງໃດແດ່ເນາະ ໄປຂຶ້ນເບິ່ງ ຂຶ້ນໄດ້ ໂດຍ ໂດຍ ໂດຍ. ໄປ ຂຶ້ນມາອີກແລ້ວ ພີ່ນ້ອງ ຮອບນີ້ ເນາະ ຫຼີກເພິ່ນເດີ ດຽວເຮົາຊິຫາມຸມກ່ອນເຮົາ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນນີ້ແຫຼະ ເຂົ້າໄປນັ່ງຢູ່ໃກ້ພະ ຈອມຫຼີ ຈອມຫຼີ ມາເດີ ມາເດີ ມາແລ້ວ ຍັບມາພີ້ເດີ ໃຫ້ເພິ່ນເຂົ້າໄປນັ້ນ ມາພີ້ ມາພີ້ ທາງເພິ່ນເດີ ຫຼີກທາງ ຫຼີກທາງ ເຮົາຢູ່ພີ້ດອກ ເຮົາຢູ່ຫ່າງໆແດ່ ໂອ້ ເມົາແລ້ວ ຂຶ້ນເຮືອນຫຼັງນີ້ໂລດເມົາເລີຍ ເມົາສີບໍ່ ເມົາບັນໄດ ເມົາບັນໄດ ສັ່ນໂພດ ໂດຍ ເອົາແຫຼະ ຄືໜາວແທ້ເຮີ້ຍປານນີ້ ລາວເປີດແອນີ້ເດ້ ລາວເປີດແອໃຫຍ່ ຈ້ອຍເດ້ ຊອບແພດລາວເປີດແອ ແອສົດ ເລີຍເຢັນ ບູນເນາະ ຊູມ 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 ໄກໃນເລື່ອງທີ່ສູດ ທີ່ວ່າບໍລິສຸດ ຊາເລີຍເນາະ ເອົາໄປ ຍັງໄປ ຍັງໄປ ຊາ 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 ມັນມີທູບບໍ່? ມັນມີທູບຕິ ທູບໄດ໋ ບໍ່ແມ່ນທູບໄດ໋ ຊາສູບຕິບໍ່? ຊາແລ້ວກໍມີທູບນຳເນາະ ເສືອມາຊ່ອຍແລ້ວ ໃຊ້ລູກໃຊ້ຫຼານເດ້. ໄອ້ແມ່ນມາເລີຍບໍ່ ອັນລ້ຽງລູກຊະລ້ອຍນີ້ນະ ແມ່ນເລີຍບໍ່ນີ້ນະ ຍັງຜູ້ໜຶ່ງ ຍັງຜູ້ໜຶ່ງອີກ ໄປດິນແລ້ວນະ ຮຽບງ່າຍ ໂອ້ ຜູກເລີຍບໍ່? ບໍ່ໄດ້ມີອັນຄຳສູດຄຳຫຍັງບໍ່? ເອົາງ່າຍໆ ລຽບງ່າຍເນາະ ເອີ ຜູກແຂນເລີຍ ແມ່ນ ມີແຕ່ ບ້ານເຮົາ ບ້ານເຮົາ ຢ້ານສວຍພຸ້ນແຫຼະ. ພີ່ເດີ ລຽບງ່າຍເລີຍ ຜູກເລີຍ ພໍ່ພີ່ນ້ອງເອີຍ ໂອ້ຍ 20 ຄົນກໍໄດ້ບໍ່? ແມ່ນ 20 ຄົນກໍໄດ້ ມຸມສູງ ໄປເຈີເບື້ອງຫຼັງບໍ່ຄ່ອຍ ເບື້ອງຫຼັງ ເບິ່ງຫຼັງ ອັນນັ້ນບໍ່? ຂ້ອຍເອົາ ວຂ້ອຍນະ. ຂ້ອຍເອົາແລ້ວ ເຢັນດີເນາະ ເອົາແລ້ວບໍ່? ເຮືອນນ້ອງແພນເພິ່ນເຢັນດີເນາະ. ເຢັນນະ ລົມພັດວ່າ ໂອ້ ລາວເປີດແອເດ້ແທ້ນີ້ ລົມໂລ່ງເນາະ ແອສົດເລີຍພີ່ນ້ອງເອີຍ ປຸ ແອສົດ ເບິ່ງເດີ ຕົກບັນໄດໄດ້ ເບິ່ງເດີ ຕົກ ບໍ່ລືມຂີ້ດິນດອກ ຂ້ອຍຊິບໍ່ລືມຂີ້ດິນ ຂ້ອຍຊິບໍ່ລືມຂີ້ດິນເດີ ຂ້ອຍລົງໄປ ເຈົ້າໄດ້ຄານມາ ແມ່ນໆໆ ໜາວເນາະ ອາກາດມັນແນວນີ້ແຫຼະພີ່ນ້ອງ ມັນປ່ຽນແປງໄປເລື້ອຍ ໜາວ ຮ້ອນ. ຂໍຕໍ່ແຂນແລ້ວພີ່ນ້ອງເອີຍ ຢູ່ໃກ້ໆກໍໄດ້ນະເຮີ້ຍ ຢ່າຢູ່ໄກໆນະ ກ້ອງນະ ບັງເຮົາບໍ່ໄດ້ເນາະ ບັງພີ່ນ້ອງເພິ່ນນະ ບັງພີ່ນ້ອງເຮົາບໍ່ໄດ້ ບໍ່ໄດ້ ບໍ່ໄດ້ ເຈົ້າຢ່າຢືນໃກ້ໄດ້ເນາະ ຊູມເອົາ ນີ້ ຊູມເອົາພີ່ນ້ອງ ຊູມເອົາ ແຕ່ຄົງບໍ່ໄດ້ ຄໍຫັກອີກຈັກໜ້ອຍ ຄໍຫັກກ້ອຍ ຄໍຫັກເລີຍ ເປັນຫຍັງຄືບໍ່ສາກ ພວກກັນ ນີ້ຊິເປັນປ້າເປັນລຸງເນາະ ແມ່ນບໍ່ເນາະ ປ້າລຸງຂອງນ້ອງແພນເພິ່ນ ແມ່ນໆ ຜູ້ໃດໃສ່ເກຍຖອຍກໍຢ່າລືມເດີ ຍິນບໍ່ລຸງ? ຢ່າລືມໃສ່ເກຍຖອຍ ລະວັງເດີ. ໂດຍ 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 ຜູກໃຫ້ໃຫຍ່ຜູກກ່ອນ ເອົາ ຂອບໃຈ ຊ່ອຍທຸກຢ່າງນີ້ແຫຼະ ຂອບໃຈ ໂດຍ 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 ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຢູ່ຄົນ ໂດຍ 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 ຂໍໃຫ້ແຮງ ຂໍຊ່ວຍລູກຫຼານນີ້ແຫຼະ ໂດຍ ຮະ ແບບວ່າພີ່ເພິ່ນໃສ່ພີ່ເດ້ ໃສ່ຢູ່ຂັນ ໃສ່ຂັນ ຂັນຂວັນເວີຍ ນີ້ກໍຄືກັນ ຄືກັນ ເຮັດຫຍັງບໍ່ຍາວນະ ເຫັນຢູ່ໄດ໋ນີ້ ຢ່າ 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 ຢ່າຊ້າ ບໍ່ຍາວ ຢ່າຊ້າ ໄວໆໂລດ. ແບບບໍ່ມີຫຍັງຫຼາຍເນາະພີ່ນ້ອງ ບໍ່ໄດ້ພິຖີພິຖັນແຮງ ມີແຕ່ຜູກແຂນ ບໍ່ຄືເຮືອນນ້ອງໄຊເນາະພີ່ນ້ອງ ແບບລຽບງ່າຍເນາະ ວ່າງ່າຍຊະ. ເອົາ ທາງຜູ້ໃຫຍ່ເພິ່ນເຂົ້າກ່ອນເນາະ ມີແຕ່ແຖວນີ້ເນາະ ຫຼາຍຊ້ຳ ສຸລຸຍສຸລາຍ ຊ້ຳ ຊ້ຳແມ່ປວກ ຊ້ຳປວກຂຶ້ນບ້ານເນາະ. ແຕນ ແຕນນີ້ ແຕນນີ້ ຕັກກະແຕນຊົນລະດາບໍ? ນີ້ບໍ່ແມ່ນແຕນເຈີຍເນາະ ແຕນເຈີຍ ແຕນເຈີຍ ແຕນເຂົ້າເບືອ ແຕນເຂົ້າເບືອ ບັກເຕີກນີ້ສອງເນາະ ບັກເຕີກສາມເດ້ ຈານເດ້ ສາມເຕີກເນາະ ສາມເຕີກ ແລ້ວໃຫຍ່ໄປຄ້ຳຄູນເດີ ພໍ່ແມ່ໄດ້ກິນເລືອດກິນແຮງ. ເນາະພີ່ນ້ອງ ກະເຮືອນທາງນ້ອງແພນເພິ່ນກະບໍ່ໄດ້ພິຖີພິຖັນຫຍັງຫຼາຍເນາະພີ່ນ້ອງເນາະ ກະບໍ່ໄດ້ເວົ້າຫຍັງຫຼາຍວ່າຊັ້ນຊະ ບໍ່ໄດ້ສູດໄດ້ສີດຫຍັງຫຼາຍເນາະ ເພາະວ່າຮີດແຕ່ລະເຮືອນແຕ່ລະບ້ານກະບໍ່ຄືກັນວ່າຊັ້ນຊະເນາະພີ່ນ້ອງເນາະ ກະແລ້ວແຕ່ເພິ່ນຫັ້ນແຫຼະພີ່ນ້ອງເອີຍ ກະເຮັດຕາມເພິ່ນເນາະ ໂດຍ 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 ພີ່ນ້ອງເອີຍ ຕອນນີ້ກະທາງໝໍນ້ອຍກະຊິເຂົ້າລັອກຄິວສຸດທ້າຍພີ່ນ້ອງເອີຍເນາະ ຂໍຕໍ່ແຂນພີ່ນ້ອງເອີຍ ບາດນີ້ ລົງຂັນພີ່ນ້ອງເອີຍ ເນາະ ຂາຍເນາະ. ອ້າວ ລືມໂທລະສັບ ຜູກແຂນເນາະ ໃຫ້ກ່ອນນີ້ດີກວ່າເຂົ້າເດີ ພາຍເສັ້ນນີ້ກໍຂໍໃຫ້ທັງເອື້ອຍຮັ່ງ ໃຫ້ທັງເອື້ອຍມີ ບາດນີ້ເນາະ ໃຫ້ເຈົ້າເປັນເສດຖີ ກໍເຮັດງານເປັນເຈົ້າ ບາດນີ້ ເຈົ້າເປັນຜູ້ເຖົ້າຕໍ່ໄປກໍສອນລູກສອນຫຼານເທົ່ານີ້ຕໍ່ໄປເດີເອື້ອຍເດີ. ໃຫ້ຢູ່ດີມີແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຫຼັບໃຫ້ໄດ້ໝື່ນ ນອນຕື່ນໃຫ້ໄດ້ແສນ ເຈົ້າໄດ້ຂັບລົດໄປໃດກໍຂໍໃຫ້ຕະຫຼອດປອດໄພເດີເດີ ໄປທາງໃດກໍເຂົ້າປ່າເຂົ້າດົງກໍຂໍໃຫ້ຈອດປອດເທີງເດີ. ສາທຸ. ເອື້ອຍເພິ່ນພີ່ນ້ອງເນາະ. ຂໍອະໄພໄວ້ກ່ອນພີ່ນ້ອງເນາະ. ມາ ທາງນ້ອງນ້ອຍເພິ່ນບາດນີ້ເນາະ. ເອົາ ໃຫ້ກົດໜີດີກົດເຂົ້າເດີລູກຫຼານເອີຍ. ອັນເຈົ້າໃຫຍ່ເຈົ້າມາກະໃຫ້ເບິ່ງແຍງພໍ່ແມ່ເດີ ຕອນນີ້ຕໍ່ໄປໃຫ້ເຈົ້າອາຍຸໝັ້ນຂວັນຍືນເດີລູກເດີ. ບາດນີ້ ສາທຸ ໝັ້ນຍືນ ໝັ້ນຍືນເນາະ. ເລີ່ມຊິເບິດແລ້ວ ຂ້ອຍກໍໄດ້. ມາ ທາງນ້ອງແພນເພິ່ນເນາະ ບາດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕົກໄປນຳປ່ານຳດົງເນາະ. ຮ້າຍກໍໜີ ດີກໍກວດເຂົ້າ ຮ້າຍກໍໃຫ້ຫຼັງໜີ ດີກໍໃຫ້ຫຼັງເຂົ້າ ຕົວນີ້ຕໍ່ໄປເດີ ທາງສາວແພນ. ເຈົ້າຢູ່ດີມີແຮງບາດນີ້ ກໍເປັນເສົາຫຼັກໃນເຮືອນແລ້ວບາດນີ້ເນາະ. ເບິ່ງນ້ອງເບິ່ງນຸ່ງເນາະ ເບິ່ງແມ່ພໍ່ເບິ່ງແມ່ແລ້ວ ຕົວນີ້ຕໍ່ໄປເນາະ. ນ້ອງແພນເພິ່ນກໍໄດ້ພີ່ນ້ອງເອີຍ ເຮືອນໃໝ່ນີ້ກໍຂໍໃຫ້ຄ້ຳໃຫ້ຄູນ ແລະ ໃຫ້ລ່ຳໃຫ້ລວຍກວ່າເກົ່າ ຕົວນີ້ຕໍ່ໄປເດີ ສາທຸ. ທາງນ້ອງແພນເພິ່ນພີ່ນ້ອງເອີຍເນາະ. ມາ ຄົນຕໍ່ມາບັດນີ້ເນາະ ທາງອາເຊຍ ອາເຮຍເຮົາພີ່ນ້ອງເອີຍ. ເອົາ ຮ້າຍຫຼັງໜີ ດີຫຼັງເຂົ້າ ຕົກນ້ຳບໍ່ໄຫຼ ຕົກໄຟບໍ່ໃຫ້ໄໝ້ເດີ ຕົວນີ້ຕໍ່ໄປ. ທາງນ້ອງຊາຍ ທາງນ້ອງແພນພີ່ນ້ອງເນາະ ຈະຢູ່ດີມີແຮງເບິດສູ່ຜູ້ສູ່ຄົນນັ້ນແຫຼະ. EP 2 ລ່ຳລວຍຕົວນີ້ຕໍ່ໄປເນາະ ສາທຸ. ເອົາ ບັດນີ້ຄົນຕໍ່ມາເນາະ ພີ່ນ້ອງ ກໍທາງນ້ອງຂອງນ້ອງແພນອີກ. ໂອ້ ຈັກຄົນນະນີ້ ບໍ່ ຈັກຄົນນ້ອງແພນ? ສາມ ສາມຄົນບໍ່? ເອົາ ໃຫ້ລ່ຳໃຫ້ລວຍແລ້ວ ບັດນີ້ຂຶ້ນເຮືອນໃໝ່ເນາະ ໃຫ້ຮັກແພງຮັກກັນເດີ ບັດນີ້ເດີ ເບິ່ງກັນ ໃຫ້ເບິ່ງແມ່ເບິ່ງອ້າຍເບິ່ງນ້ອງ ສາທຸ. ເອົາ ເອົາ ເຂົ້າມາ ເຂົ້າມາ ມາ ເພິ່ນຍັງມາຊ່ອຍໝອນຢູ່ພີ່ນ້ອງເນາະ. ບ່າວຈັກນີ້. ຄົນສຸດທ້າຍທ້າຍສຸດ ບັດນີ້ເນາະພີ່ນ້ອງ ຮ້າຍຫຼັງໜີ ດີຫຼັງເຂົ້າ ພີ່ນ້ອງເອີຍເນາະ. ເດີ ບັດນີ້ ໄປຊະນີ້ກໍໃຫ້ເຈົ້າຮັກແພງ ຢູ່ດີມີແຮງ ສົມຮັກສາ ບັດນີ້ຕົວນີ້ຕໍ່ໄປ ລ່ຳໃຫ້ລວຍກວ່າເກົ່າ. ສາທຸ ພີ່ນ້ອງເນາະ. ຮຽບຮ້ອຍແລ້ວ. ໂດຍ ຂອບໃຈຫຼາຍໆ ທາງບ່າວບຸນສາລະວັນ. ນ້ອງຍາວ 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 ເອົາ ເອື້ອຍເພິ່ນກໍຮ້ອງຫານ້ອງຍາວ ນ້ອງຍາວ ນ້ອງຍາວ ພີ່ນ້ອງຍາວ. ທາງເອື້ອຍເພິ່ນຊິຜູກແຂນໃຫ້ທາງບ່າວຍາວເນາະ. ທາງເອື້ອຍເພິ່ນຜູກແຂນເນາະ ບາດນີ້. ໃໝ່ ໃໝ່ແລ້ວ ເນາະ ມີແຕ່ຢູ່ດີມີແຮງນັ້ນແຫຼະ ຄົນເຮົາເນາະ ຂໍແຕ່ຢ່າງນີ້ແຫຼະ. ໄປ ບ່າວຍາວ ບ່າວຍາວເຂົ້າໄປ ມາ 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 ເຂົ້າມາ ບ່າວຍາວໄປກ່ອນເນາະ. ບ່າວຍາວໃສ່ ສະບາຍດີ ເກົ່ານະ ບໍ່ໃສ່ກໍໄດ້ເອີຍ ບໍ່ໃສ່ ກໍໄດ້ ຈະຝ່າຍຊື້ເນາະ ຈະຝ່າຍຊື້ກໍພໍແລ້ວເຮົາເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ແຕ່ນີ້ຕໍ່ໄປເດີ. ເອື້ອຍບໍ່ຮູ້ນ້ອງເອີຍ. ບໍ່ເປັນຫຍັງເນາະ. ຫຼາຍໆ ຂໍ ໃຫ້ຢູ່ດີມີແຮງເດີ ຂໍໃຫ້ເຈັບຢ່າໄດ້ ຂໍໃຫ້ໄຂ້ຢ່າມີ ຂໍໃຫ້ລ່ຳ ຂໍໃຫ້ລວຍເດີ ຕໍ່ໄປ. ສາທຸ ສາທຸເຮງ. ມາ ແລ້ວລະບໍ່? ຂໍນ້ອງເພິ່ນໜ້ອຍໜຶ່ງເດີ ແລ້ວລະບໍ່? ແລ້ວບອກເດີ ດຽວຈະເອົາຢູ່ຕົງນັ້ນ. ຂໍໃຫ້ຢູ່ດີມີແຮງເດີນ້ອງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ແຕ່ນີ້ຕໍ່ໄປ. ເອົາ ພີ່ນ້ອງເອີຍເນາະ ກະຕອນນີ້ກະເສັດສິ້ນສຳເລັດເປັນທີ່ຮຽບຮ້ອຍແລ້ວເນາະ ການຜູກຂໍ້ຕໍ່ແຂນ ຕໍ່ໄປກະອາດຊິເປັນ ຮັບປະທານອາຫານ ຫຼືວ່າກິນເຂົ້າກິນນ້ຳຫັ້ນແຫຼະ ພີ່ນ້ອງເອີຍເນາະ. ໂອເຄຊະພີ່ນ້ອງ ກໍພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.